ແລ້ວຢາກເພີ່ມຄວາມຈຳໃຫ້ມັນຫຼາຍຂຶ້ນ ແຕ່ວ່າວິທີງ່າຍໆເນາະ ບໍ່ຕ້ອງໃຊ້ແອັບ ຫຼືແອັບອັນໃດຕ່າງໆເນາະ ບໍ່ຕ້ອງຮູດເຄື່ອງອີກ ເປັນການເຮັດໃຫ້ໂທລະສັບຂອງໃຜກໍແມ່ນ ທຸກເຄື່ອງ ທຸກລຸ້ນ ທຸກປີ ສາມາດ ນອກຈາກ iOS ເລີຍ ນອກຈາກລະບົບ iOS ເນາະ ເປັນລະບົບ Android. ອັນນີ້ຂ້ອຍກະໃຊ້ຢູ່ໃນໂທລະສັບ AIS Lava 4.41 ຊິເປັນລະບົບນີ້. ກ່ອນອື່ນເນາະ ເຂົ້າໄປຕັ້ງຄ່າ ຕັ້ງຄ່າເດີ ຕັ້ງຄ່າ ຕັ້ງຄ່າບ່ອນນີ້ກໍໄດ້ນະ ອັນນີ້ເດີ ອັນນີ້ເດີ. ໂອເຄ ເຂົ້າໃຈ ເຂົ້າໃຈຢູ່ເດີບໍ? ແລ້ວກະຂັ້ນຕອນທີສອງເນາະ ກົດເຂົ້າໄປທີ່ທີ່ເກັບຂໍ້ມູນ ທີ່ເກັບຂໍ້ມູນ ນີ້ ທີ່ເກັບຂໍ້ມູນ ກົດເຂົ້າໄປ ມັນຊິມີພື້ນທີ່ຈັດເກັບຢູ່ນີ້ເລີຍ ຖ້າມັນໂຫຼດບຶດດຽວ ຖ້າມັນໂຫຼດບຶດດຽວ. ພື້ນທີ່ຈັດເກັບຂໍ້ມູນຂອງຂ້ອຍກະມີໜ້ອຍດຽວ ຊິເຫັນມັນເປັນເຂດສີແດງ ກົດເຂົ້າໄປທີ່ຂໍ້ມູນໃນແຄຊ ຂໍ້ມູນໃນແຄຊ ບ່ອນນີ້ ຂໍ້ມູນໃນແຄຊ ກົດເຂົ້າໄປໜຶ່ງທີ ມັນຊິເຫັນວ່າ ຈະຂຶ້ນແຈ້ງເຕືອນແບບນີ້ ທີ່ມີວ່າລ້າງຂໍ້ມູນໃນແຄຊ ຫຼືໄມ່ ການທຳງານນີ້ຈະລ້າງຂໍ້ມູນໃນແຄຊຂອງທຸກແອັບເຄຊັນ ແອັບເຄຊັນ ກໍກົດຕົກລົງໄປ ຈະເຫັນວ່າມັນໂຫຼດເນາະ ເຫັນໄດ້ຊັດເລີຍ ເຫັນວ່າມັນໂຫຼດ ແລ້ວກໍແບບວ່າພື້ນທີ່ບໍ່ພຽງພໍ ແບບນີ້ ນີ້ຢູ່ບ່ອນນີ້ ເບຕາເຣດ ເບຕາເຣດ ກົດເຂົ້າໄປ ໂອ້ຍ ກົດຕິກນີ້ ເລືອກທັງໝົດ ກົດເລືອກທັງໝົດ ແລ້ວກໍຂໍ້ແນະນຳເນາະ ຂ້ອຍຊິບໍ່ລົບ ຂໍ້ແນະນຳ ປິດເກມອອກ ແລະ ອັນນີ້ເປັນໂທລະສັບຂ້ອຍເນາະ ມັນເປັນອັນອັດ ຂ້ອຍຊິເລືອກສອງໂຕນີ້ໄວ້ ແລ້ວກໍກົດລົບ ຖ້າກົດລົບໄປມັນຊິແລັກໆເດີ ກົດລົບໄປ ຖ້າຜູ້ໃດບໍ່ເຄີຍລົບເນາະ ມັນຊິແລັກໆໜ້ອຍໜຶ່ງ ເອົາໄປ ຊິເຫັນວ່າມັນຫຼຸດເນາະ ນີ້ກະຊ່ວຍໄດ້ຢູ່ ກະຊິມີແຕ່ເທົ່ານີ້ເນາະ. And every time I see him with you, my heart sounds like Shia LaBeouf. No, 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 no. No, no.